ສະບາຍດີ ສະບາຍດີຊຸມເຈົ້າ ມາ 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 ມາລົງສວນນຳຂ້ອຍອີກແລ້ວ ມາໂຊດອກໄມ້ຊຸມເຈົ້າເອີຍ. ຫຼາຍໆຄົນກໍຊິຮູ້ວ່າຂ້ອຍເປັນຄົນມັກປູກຜັກປູກຫຍ້າ ມັກປູກດອກໄມ້ຊຸມເຈົ້າ ບໍ່ຄ່ອຍຢູ່ລ້າເນາະ ເວົ້າອີ່ຫຼີອີ່ຫຼໍໄດ໋ ຢູ່ລ້າບໍ່ເປັນ. ຄັນແມ່ນວ່າໄດ້ພັກຜ່ອນເນາະ ກະເມືອລາວເທົ່ານັ້ນ ຫຼືວ່າໄປທ່ຽວຕ່າງລັດແບບນີ້ຫັ້ນນະຊຸມເຈົ້າ. ແຕ່ຄັນວ່າຢູ່ບ້ານ ຢູ່ບ້ານກະທຳງານ ທຳງານມາກະມາບ້ານ ມາບ້ານກໍອອກມາສວນ ຄັນຍາມຮ້ອນຫັ້ນນະ ຄັນຍາມໜາວກະເຮັດຫັ້ນເຮັດນີ້ຢູ່ໃນເຮືອນຫັ້ນນະ ຫຼືວ່າເຮັດອັນຂອງຢູ່ຂອງກິນແບບນີ້ຫັ້ນນະ ຊຸມເຈົ້າເອີຍ. ຂ້ອຍເປັນຄົນທີ່ຢູ່ລ້າບໍ່ເປັນນະຊຸມເຈົ້າ. ມາ ມາ ມື້ນີ້ມາຊົມສວນດອກໄມ້ນຳຂ້ອຍ ປູກດອກໄມ້ ແຕ່ວ່າສະອອນນີ້ນະ ດອກໃຫຍ່ແທ້ໃຫຍ່ວ່າຊຸມເຈົ້ານະ ດອກດາວເຮືອງ ມັກປູກດອກດາວເຮືອງນະ ແບບວ່າມັນ ຍຸງກໍບໍ່ມີເດ້ຊຸມເຈົ້າ ຍຸງບໍ່ມັກໃບມັນ ມັນຂິວ ແຕ່ຂ້ອຍພັດມັກດອກມັນ. ອັນນີ້ມັນເປັນສອງຊັ້ນນະຊຸມເຈົ້າ ເໜັບຂັນໝາກເບັງນະ ງາມແນວນີ້ນະ. ອັນນີ້ນັ້ນປູກອັນເອ້ ຫຼືວ່າເຮົາໃສ່ອັນຜ້າຂວັນເນາະ ງາມ ເວລາໄປໃສ່ບາດນະ ດອກໃຫຍ່ໆນະນີ້ນະ ງາມແທ້ງາມວ່າຫຍັງວະ ມັນເປັນອັນເຫຼືອງທອງກັບເຫຼືອງດອກຄູນວ່າຊັ້ນຊະ ເຂົາເຈົ້າເອີ້ນຫັ້ນນະ. ໝາກເຜັດກະເກັບອັນນັ້ນ ຫວ່າງອັນມື້ວານມື້ກ່ອນນີ້ ທີ່ຂ້ອຍອັນໄກວຄລິບໃຫ້ຊຸມເຈົ້າເບິ່ງຫັ້ນນະ ເລີ່ມແດງອີກແລ້ວເດ້ຊຸມເຈົ້າ. ແຕ່ວ່າອັນມື້ນີ້ຝົນບໍ່ຕົກ ກະຊິປະມານນີ້ບັນຍາກາດ ເລີ່ມເຫຼືອງເລີ່ມແດງອີກລະ ກະຊິວັນເສົາ ວັນອາທິດນີ້ກະຊິໄດ້ເກັບ ຫຼືວ່າວັນສຸກຂ້ອຍກະໄດ້ເກັບຊຸມເຈົ້າ. ແຕ່ວ່າຂ້ອຍອັນຊິໄປຕ່າງລັດ ກະເລີຍຊິບໍ່ໄດ້ເກັບຫັ້ນນະ. ຂ້ອຍເກັບມື້ນັ້ນກະພໍດີເບິດ ເຂົາເຈົ້າບໍ່ທັນກັນວ່າຊັ້ນຊະ ຜູ້ນັ້ນກະຢາກໄດ້ ຜູ້ນີ້ກະຢາກໄດ້ຊຸມເຈົ້າເອີຍ. ພໍໄດ້ອັນ 10-20 ດອນວ່າຊັ້ນຊະ ຊື້ອັນແມັກໂດນັລດ໌ກິນ ດີກວ່າອັນປູກອັນປະໄວ້ລ້າໆນະຊຸມເຈົ້າ. ປູກໄວ້ແລ້ວກະເຮັດແຫ້ງ ແລ້ວເຮົາກໍມາຂົ້ວມາອີ່ຫຍັງຫັ້ນນະ ເຮັດໄດ້ຫຼາຍຢ່າງ. ເອົາເຂົ້າຊ່ອງຟຣິດໄວ້ ບັດຍາມອັນສະໂນລົງ ເຮົາກໍເອົາມາກິນຫັ້ນນະຊຸມເຈົ້າ. ແຕ່ວ່າປູກ ຫຼາຍໆຄົນກໍຖາມວ່າຂ້ອຍປູກຫຍັງແດ່ ກໍມີຫຼາຍຢ່າງເດ້ຊຸມເຈົ້າ. ມີຫົວຈິງໄຄ ມີໝາກເຜັດ ມີຂ່າ ມີຂີງ ມີອີ່ຫຍັງຫຼາຍໆຢ່າງ. ເບິ່ງຕົ້ນຂ່າຂ້ອຍຊຸມເຈົ້າ ງາມບໍ່? ຜູ້ໃດວ່າງາມ? ມີຄົນນັ້ນຢາກຊື້ເນາະ ເພິ່ນຢາກຊື້ ເພິ່ນຢາກໃຫ້ຂ້ອຍປູກອັນຂາຍໃຫ້ຫັ້ນນະ. ຂ້ອຍຍັງບໍ່ທັນໄດ້ມີເວລາເທື່ອເນາະ ເພາະຂ້ອຍຊິອັນບົງ ຊິອັນເອົາໄປບົງໃໝ່ຫັ້ນນະ. ເພາະວ່າຍາມມັນເຢັນແລ້ວຂ້ອຍກໍເອົາເຂົ້າບ້ານອັນນີ້ນະ. ຄັນມັນອັນຍອດມັນຫຼາຍ ຂ້ອຍກໍດຶງໄປໜຶ້ງຊຸມເຈົ້າ ແບບເອົາໄປໜຶ້ງຈ້ຳແຈ່ວ ປົນກັນກັບຜັກກັບອີ່ຫຍັງຫຼາຍໆຢ່າງຫັ້ນນະ. ໝາກເຂືອ ໝາກເຂືອນີ້ປູກຈັ່ງໃດກໍບໍ່ດົກຊຸມເຈົ້າເອີຍ ແຕ່ໝາກເຜັດນີ້ບໍ່ໃຫ້ເວົ້າເລີຍ. ແຕ່ໝາກເຂືອນີ້ຍອມແພ້ລະ ຜູ້ໃດມີສູດກະຝາກຄອມເມັນແດ່ເດີຊຸມເຈົ້າເດີ ເຮັດຈັ່ງໃດມັນຈຶ່ງຊິດົກ ເຮັດຈັ່ງໃດຈຶ່ງຊິເປັນໝາກ. ແຕ່ໝາກເຜັດນີ້ບໍ່ໃຫ້ເວົ້າເລີຍ ແຕ່ໝາກເຂືອນີ້ຂ້ອຍຍອມແພ້ຊຸມເຈົ້າ. ພຸ້ນນະ ໝາກເຜັດງາມແທ້ງາມວ່າ ຂ້ອຍເກັບໄດ້ກະຊາມໜຶ່ງ ແຕ່ຂ້ອຍບໍ່ໄດ້ເອົາລົງໃຫ້ຊຸມເຈົ້າເບິ່ງຫັ້ນນະ ເພາະວ່າຄລິບຄັນມັນຍາວຫຼາຍກະຢ້ານບໍ່ມີຜູ້ເບິ່ງເນາະ ແຕ່ເອົາລົງນ້ອຍໆກະຍັງຫາຜູ້ເບິ່ງກະຍາກຫັ້ນນະ. ແຕ່ກະຂໍຂອບໃຈເດີຊຸມເຈົ້າເອີຍ ທີ່ມາໃຫ້ກຳລັງໃຈກັນ ທີ່ມາຕິດຕາມຂ້ອຍ. ຂໍໃຫ້ຊຸມເຈົ້າໂຊກດີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີຊຸມເຈົ້າເດີ. ເຮັດຫຍັງທຳຫຍັງກໍໄດ້ ຜູ້ໃດບໍ່ມັກກໍເລື່ອນກາຍເດີວ່າ ແຕ່ກໍດີໃຈທີ່ເຂົ້າມາຄອມເມັນໃຫ້ກຳລັງໃຈກັນ. ເບິ່ງພຸ້ນນະ ໝາກແຕງ ໝາກຖົ່ວ ໝາກຖົ່ວກໍເປັນໝາກນະຊຸມເຈົ້າເອີຍ ຊິໄດ້ກິນຢູ່ນີ້ນະ ໝາກຖົ່ວລາຍນີ້ນະ. ຫາກະເຫັນຍັງວ່າຊິໄດ້ກິນຢູ່ໝາກຖົ່ວຂ້ອຍ. ຂອບໃຈເດີຊຸມເຈົ້າເດີ ບາຍບາຍ.